ສະບາຍດີທ່ານຜູ້ຊົມ, ສຳລັບຂ່າວເດັ່ນທີ່ໜ້າສົນໃຈປະຈຳວັນທີ 13 ເມສາ 2026 ໃນລາວ, ພາກພື້ນ ແລະ ທົ່ວໂລກ ມີລາຍລະອຽດດັ່ງນີ້. ຢູ່ລາວ, ທະນາຄານເອເຊຍໄດ້ຄາດວ່າເສດຖະກິດລາວຈະເຕີບໂຕຂຶ້ນ 4% ໃນປີນີ້. ໄທ, ປະເທດໄທມີສະຖິຕິອຸບັດຕິເຫດທ້ອງຖະໜົນໃນໂອກາດຫຼິ້ນປີໃໝ່ 71 ລາຍ. ຫວຽດນາມ, ຫວຽດນາມເລີ່ມສ້າງທາງລົດໄຟຄວາມໄວສູງແລ້ວ. ຮັງກາຣີ, ພັກຕິຊາໄດ້ຮັບໄຊຊະນະ 98%. ເຊີນຟັງລາຍລະອຽດ. ຂ່າວເດັ່ນໃນລາວ. ການກຽມພ້ອມສະຫຼອງບຸນປີໃໝ່ລາວ. ທາງການລາວໄດ້ເນັ້ນໜັກການສະຫຼອງບຸນປີໃໝ່ລາວ 14 ເຖິງ 16 ເມສາ, ໂດຍເນັ້ນໃສ່ການອະນຸລັກຮີດຄອງປະເພນີ ແລະ ການສົ່ງເສີມການທ່ອງທ່ຽວ. ມີການເພີ່ມກຳລັງເຈົ້າໜ້າທີ່ຕຳຫຼວດຈະລາຈອນເພື່ອຄວາມປອດໄພ ແລະ ຂໍຄວາມຮ່ວມມືໃຫ້ປະຊາຊົນປະຢັດພະລັງງານ. ສະພາບອາກາດ ແລະ ຝຸ່ນ PM 2.5. ໃນຕອນເຊົ້າວັນທີ 13 ເມສາ ຢູ່ນະຄອນຫຼວງວຽງຈັນ, ໂດຍສະເພາະເຂດໜອງດ້ວງ, ມີຄ່າຝຸ່ນ PM 2.5 ເກີນມາດຕະຖານ, ຊຶ່ງອາດສົ່ງຜົນກະທົບຕໍ່ສຸຂະພາບ. ເສດຖະກິດລາວ. ທະນາຄານພັດທະນາອາຊີ ADB ຄາດການວ່າເສດຖະກິດລາວຈະເຕີບໂຕຢູ່ທີ່ 4% ໃນປີ 2026, ຫຼຸດລົງເລັກນ້ອຍຈາກປີກ່ອນ ຍ້ອນປັດໄຈພາຍນອກ, ແຕ່ຍັງໄດ້ຮັບແຮງໜູນຈາກຂະແໜງບໍລິການ ແລະ ການສົ່ງອອກໄຟຟ້າ. ການຂົນສົ່ງ ແລະ ການທ່ອງທ່ຽວ. ມີການຂະຫຍາຍເສັ້ນທາງລົດເມຂ້າມແດນໃໝ່ ລະຫວ່າງແຂວງຫຼວງນ້ຳທາຫາ ສປ ຈີນ ເພື່ອຮອງຮັບການທ່ອງທ່ຽວ ແລະ ການຄ້າ. ຂ່າວພາກພື້ນອາຊີ. ໄທ, ສະຖິຕິອຸບັດຕິເຫດທາງຖະໜົນໃນຊ່ວງເທດສະການສົງການ ມີຜູ້ເສຍຊີວິດແລ້ວ 71 ຄົນ, ໂດຍສາເຫດຫຼັກແມ່ນການຂັບລົດໄວ ແລະ ດື່ມເຫຼົ້າ. ຫວຽດນາມ ໄດ້ເລີ່ມລົງມືກໍ່ສ້າງທາງລົດໄຟຄວາມໄວສູງສາຍທຳອິດ ເພື່ອເຊື່ອມຕໍ່ນະຄອນຫຼວງກັບເຂດອຸດສາຫະກຳທາງຕາເວັນອອກ. ສິງກະໂປ, ອົງການເງິນຕາແຫ່ງສິງກະໂປ MSA ຄາດການວ່າຈະຮັດກຸມນະໂຍບາຍການເງິນ ເພື່ອຮັບມືກັບລາຄາພະລັງງານທີ່ສູງຂຶ້ນຈາກຄວາມຂັດແຍ່ງໃນຕາເວັນອອກກາງ. ຂ່າວຮອບໂລກ. ຄວາມຂັດແຍ່ງໃນຕາເວັນອອກກາງ. ອາຊຽນໄດ້ອອກຖະແຫຼງການສະແດງຄວາມຍິນດີຕໍ່ການຢຸດຍິງເປັນເວລາ 2 ອາທິດ ລະຫວ່າງສະຫະລັດ ແລະ ອີຣານ ທີ່ເລີ່ມມາແຕ່ວັນທີ 8 ເມສາ. ຮັງກາຣີ, ພັກຕິຊາໄດ້ຮັບໄຊຊະນະສຽງສ່ວນຫຼາຍໃນການເລືອກຕັ້ງ ຫຼັງຈາກນັບຄະແນນໄປແລ້ວ 98%. ກິລາ, ທີມບາດຍິງ UCLA ຄວ້າແຊ້ມໃນການ NCAA ເປັນຄັ້ງທຳອິດ, ໃນຂະນະທີ່ທີມມິຊິແກນກໍຄວ້າແຊ້ມຝ່າຍຊາຍໄດ້ເຊັ່ນກັນ. ສຳລັບທ່ານທີ່ຈະເດີນທາງໃນຊ່ວງປີໃໝ່ລາວນີ້, ຂໍໃຫ້ເດີນທາງດ້ວຍຄວາມປອດໄພ ແລະ ຮັກສາສຸຂະພາບຈາກສະພາບອາກາດນຳເດີ້.